ທັກນິກຄິດໄວສຳລັບການຫານເລກດ້ວຍ 5 ເນາະ ກໍຄືເຮົາຈະມີວ່າ 568 ຫານໃຫ້ກັບ 5. ເທັກນິກການແກ້ກໍຄືເຮົາເອົາມາຄູນ 2 ໃນທຸກໆກໍລະນີເລີຍເດີ້. ເຮົາຈະໄດ້ວ່າ 2 8 16 ຂຽນ 6 ຈື່ 1 ເນາະ 2 6 12 ຂຽນ 2 ແລ້ວເອົາ 1 ມາບວກຕື່ມໃສ່ເປັນ 3 ກໍຈື່ 1 ຄືເກົ່າ ຈະໄດ້ 2 5 10 ເອົາ 1 ມາບວກໃສ່ 10 ເປັນ 11 ເນາະ. ຈາກນັ້ນເຮົາກໍນັບຫຼັງມາໜຶ່ງຕົວຈຸດເນາະ ເຮົາຈະໄດ້ເປັນ 113.6 ແລະ ຂໍ້ທີ 2 ເຮົາກໍເອົາມາຄູນ 2 ເຊັ່ນກັນເນາະ ເຮົາຈະໄດ້ວ່າ 2 1 2 ເນາະ 2 5 10 ກໍຈື່ 1 ຄືກັນ 2 6 12 ເອົາ 1 ມາບວກຕື່ມໃສ່ເປັນ 13 ຂຽນ 3 ຈື່ 1 ເນາະ 2 1 2 ເອົາ 3 ມາບວກໃສ່ເປັນ 3 ຈຸດ ຈາກນີ້ຈະໄດ້ 330.2 ແລ້ວຂໍ້ທີ 3 ໃຫ້ພວກນ້ອງລອງໄປແກ້ເບິ່ງ ຖ້າເທົ່າໃດຢ່າລືມຄອມເມັນມາບອກອາຈານໃຕ້ເມັນໄດ້ເລີຍເນາະ ແລ້ວເຮົາມາພົບກັນໃນຄລິບຕໍ່ໄປ.